ສະບາຍດີທ່ານຜູ້ຊົມ, ນີ້ແມ່ນຈຳປາ ຊ່ອງກີນ້ອຍແຊນແນວກຳລັງເວົ້າ. ເຈົ້າ, ສະບາຍດີທ່ານຜູ້ຊົມ, ນີ້ແມ່ນຈຳປີ ຊ່ອງກີນ້ອຍແຊນແນວກຳລັງເວົ້າເຊັ່ນກັນ. ແມ່ນແລ້ວ, ເຮົາທັງສອງຈະມາໃຫ້ຂໍ້ມູນຂ່າວສານ ເປັນຜູ້ຊ່ວຍທ່ານ ກີນ້ອຍແຊນແນວ. ເຈົ້າ, ແມ່ນແລ້ວ, ຝາກເປັນກຳລັງໃຈໃຫ້ພວກເຮົາທັງສອງ ແລະ ຝາກກົດຊັບສະໄຄຣບ໌ໃຫ້ຊ່ອງກີນ້ອຍແຊນແນວແດ່ເດີ້ເຈົ້າ. ຂ່າວໆມື້ນີ້ ເຮົາມາເບິ່ງການຮ່ວມມືສາມຊາດອິນໂດຈີນນຳກັນ, ໂດຍສະເພາະໃນຊ່ວງທີ່ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ເດີນທາງຢ້ຽມຢາມລາຊາອານາຈັກກຳປູເຈຍຢ່າງເປັນທາງການ. ເຈົ້າ, ແມ່ນແລ້ວ, ທ່ານນາຍົກ ສອນໄຊ ສີພັນດອນ ກໍໄດ້ພົບປະກັບທ່ານນາຍົກ ຮຸນ ມາເນດ ລາຊາອານາຈັກກຳປູເຈຍເຊັ່ນກັນ. ປະທານປະເທດແຫ່ງ ສປປ ລາວ ດຳເນີນການຢ້ຽມຢາມລັດຖະກິດຢູ່ລາຊະອານາຈັກກຳປູເຈຍ ໂດຍຕອບສະໜອງຕາມການເຊື້ອເຊີນຂອງພະບາດສົມເດັດພະບໍລົມມະນຽດ ໂນໂລດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ຄະນະຜູ້ແທນຂັ້ນສູງ ສປປ ລາວ ໄດ້ເດີນທາງຢ້ຽມຢາມລັດຖະກິດຢູ່ລາຊະອານາຈັກກຳປູເຈຍ ໃນວັນທີ 6 ເຖິງ 7 ກຸມພາ 2026. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດໃນຕອນເຊົ້າຂອງວັນທີ 7 ກຸມພາ 2026 ທີ່ພະລາຊະວັງ. ຫຼັງຈາກນັ້ນ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ພົບປະກັບສົມເດັດອັກຄະມະຫາເສນາບໍດີ ເຕໂຊ ຮຸນເຊນ ໃນນາມຮັກສາການແທນພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ. ໃນໂອກາດພົບປະຄັ້ງນີ້, ພະນະທ່ານປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບດ້ວຍນ້ຳໃຈໄມຕີຈິດມິດຕະພາບອັນອົບອຸ່ນຂອງສົມເດັດອັກຄະມະຫາເສນາບໍດີ ຮຸນເຊນ ໃນນາມຮັກສາການແທນພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ແລະ ປະຊາຊົນກຳປູເຈຍໃນຄັ້ງນີ້, ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ພອນໄຊອັນປະເສີດເຖິງພະບາດສົມເດັດພະບໍລົມມະນຽດ ໂນໂລດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ແລະ ພະມານດາ ໂມນີນຽດ ສີຫານຸ ດ້ວຍຄວາມເຄົາລົບຮັກຢ່າງຍິ່ງ. ພິເສດໃນປີ 2026 ນີ້ ເປັນປີຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ແລະ ຄົບຮອບ 7 ປີທີ່ສອງປະເທດໄດ້ຍົກລະດັບສາຍພົວພັນຂຶ້ນເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ, ຊຶ່ງສອງປະເທດຈະໄດ້ຮ່ວມກັນຈັດກິດຈະກຳສະເຫຼີມສະຫຼອງເນື່ອງໃນປີທີ່ມີຄວາມໝາຍສຳຄັນນີ້. ພ້ອມດຽວກັນນີ້ກໍໄດ້ແຈ້ງຊາບວ່າ ພະບາດສົມເດັດພະບໍລົມມະນຽດ ໂນໂລດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ຍິນດີສະເດັດຢ້ຽມຢາມລັດຖະກິດຢູ່ ສປປ ລາວ ໃນເດືອນມິຖຸນາ 2026 ທີ່ຈະມາເຖິງນີ້, ຕາມການເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ໄດ້ເຊື້ອເຊີນພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ເດີນທາງມາເຂົ້າຮ່ວມກອງປະຊຸມສຸດຍອດຝຣັງໂກໂຟນີຄັ້ງທີ 20 ຊຶ່ງລາຊະອານາຈັກກຳປູເຈຍຈະເປັນເຈົ້າພາບໃນກາງເດືອນພະຈິກ 2026. ນາຍົກລັດຖະມົນຕີລາວ-ກຳປູເຈຍ ພົບປະປຶກສາຫາລື ເສີມຂະຫຍາຍການພົວພັນຮ່ວມມືສອງຝ່າຍ. ວັນທີ 7 ກຸມພາ 2026 ທີ່ນະຄອນຫຼວງພະນົມເປນ, ລາຊະອານາຈັກກຳປູເຈຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ພົບປະເຮັດວຽກກັບສົມເດັດມະຫາບໍວອນທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ໃນໂອກາດເດີນທາງຕິດຕາມທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ຢ້ຽມຢາມລັດຖະກິດລາຊະອານາຈັກກຳປູເຈຍ ພ້ອມທັງເຂົ້າຮ່ວມກອງປະຊຸມພົບປະຜູ້ນຳສູງສຸດສາມພັກ ລາວ-ຫວຽດນາມ-ກຳປູເຈຍ ຄັ້ງທີ 4, ກອງປະຊຸມພົບປະສຸດຍອດສອງພັກ ລາວ-ກຳປູເຈຍ ຄັ້ງທີ 16 ແລະ ກອງປະຊຸມພົບປະສາມນາຍົກລັດຖະມົນຕີ ລາວ-ຫວຽດນາມ-ກຳປູເຈຍ ແຕ່ວັນທີ 6 ຮອດວັນທີ 7 ກຸມພາ 2026. ນາຍົກລັດຖະມົນຕີລາວ ແລະ ກຳປູເຈຍ ຕ່າງກໍສະແດງຄວາມປີຕິຍິນດີທີ່ໄດ້ພົບປະເຮັດວຽກຮ່ວມກັນໃນຄັ້ງນີ້, ຊຶ່ງມີຄວາມໝາຍສຳຄັນຢ່າງຍິ່ງ, ທັງເປັນການຢືນຢັນຄືນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການເປັນເພື່ອນບ້ານໃກ້ເຮືອນຄຽງທີ່ດີ. ບ້ານແກ້ວເມືອງດອງ ທີ່ມີມາແຕ່ບູຮານນະການ ເພື່ອຮັດແໜ້ນການເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ ແລະ ຍາວນານ ລະຫວ່າງສອງຊາດ ລາວ-ກຳປູເຈຍ ໃຫ້ແຕກດອກອອກຜົນ ແລະ ກ້າວສູ່ລວງເລິກຢ່າງບໍ່ຢຸດຢັ້ງ. ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ ເປັນຕົ້ນ ການພົວພັນຮ່ວມມືດ້ານການເມືອງ, ການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ດ້ານກະສິກຳ, ພະລັງງານ ແລະ ການເຊື່ອມໂຍງພື້ນຖານໂຄງລ່າງ, ວຽກງານຊາຍແດນ ແລະ ອື່ນໆ, ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ, ຊຶ່ງໄດ້ຮັບການຍົກລະດັບເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ ແລະ ຍາວນານ ແລະ ພວມໄດ້ຮັບການເສີມຂະຫຍາຍເຂົ້າສູ່ລວງເລິກຢ່າງຕໍ່ເນື່ອງ ຜ່ານການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ແລະ ຂະແໜງການຕ່າງໆຢ່າງເປັນປົກກະຕິ. ເຫັນດີເປັນເອກະພາບ ສືບຕໍ່ແລກປ່ຽນການຢ້ຽມຢາມເຊິ່ງກັນແລະກັນ ຂອງຄະນະຜູ້ແທນໃນທຸກລະດັບ ເພື່ອແລກປ່ຽນບົດຮຽນ ແລະ ປຶກສາຫາລືກັນລະອຽດ ກ່ຽວກັບການຈັດຕັ້ງປະຕິບັດຂໍ້ຕົກລົງຂອງການນຳສອງຝ່າຍ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງສຸດ. ສືບຕໍ່ຈັດກອງປະຊຸມຕາມກົນໄກສອງຝ່າຍທີ່ມີນຳກັນແລ້ວນັ້ນ ເປັນຕົ້ນ ກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວ-ກຳປູເຈຍ, ກຳປູເຈຍ-ລາວ JC, ກອງປະຊຸມຄະນະກຳມະການຊາຍແດນຮ່ວມລາວ-ກຳປູເຈຍ, ກຳປູເຈຍ-ລາວ JBC ແລະ ອື່ນໆ. ພ້ອມດຽວກັນນີ້, ສອງຝ່າຍກໍໄດ້ປຶກສາຫາລືກ່ຽວກັບການກະກຽມໃຫ້ແກ່ການສະເດັດຢ້ຽມຢາມ ສປປ ລາວ ຂອງພະບາດສົມເດັດພະບໍລົມມະນຽດ ໂນໂຣດົມ ສີຫາມຸນີບ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ໃນໂອກາດສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ 15 ມິຖຸນາ 1956 ເຖິງ 15 ມິຖຸນາ 2026. ນອກຈາກນີ້, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບສະພາບການພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຄະນະຜູ້ແທນ ສປປ ລາວ ຢ່າງອົບອຸ່ນ, ສົມກຽດ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນສະໜິດສະໜົມຂອງຝ່າຍລາຊະອານາຈັກກຳປູເຈຍໃນຄັ້ງນີ້, ພ້ອມທັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວສະແດງຄວາມຂອບໃຈຢ່າງຈິງໃຈ ຕໍ່ການຮ່ວມມື ແລະ ການສະໜັບສະໜູນຊ່ວຍເຫຼືອຂອງລັດຖະບານ ແລະ ປະຊາຊົນກຳປູເຈຍຕະຫຼອດໄລຍະຜ່ານມາ ແລະ ໄດ້ຢືນຢັນຄືນເຖິງຄວາມໝາຍໝັ້ນອັນສະເໝີຕົ້ນສະເໝີປາຍຂອງພັກ, ລັດຖະບານ ແລະ ປະຊາຊົນລາວ ໃນການສືບຕໍ່ເສີມຂະຫຍາຍມູນເຊື້ອສາຍພົວພັນມິດຕະພາບ ຖານເພື່ອນມິດສະໜິດສະໜົມບ້ານແກ້ວເມືອງດອງ ທີ່ມີມາແຕ່ບູຮານນະການ, ກໍຄືການເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງ ແລະ ຍາວນານ. ພ້ອມດຽວກັນນີ້ ກໍໄດ້ເຊື້ອເຊີນສົມເດັດມະຫາບໍວອທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍພັນລະຍາ ແລະ ຄະນະເດີນທາງຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນໂອກາດເຂົ້າຮ່ວມກອງປະຊຸມພົບປະຜູ້ນຳສູງສຸດສາມພັກ ລາວ-ຫວຽດນາມ-ກຳປູເຈຍ ແລະ ກອງປະຊຸມສຸດຍອດສອງພັກ ລາວ-ກຳປູເຈຍ ຄັ້ງທີ 16. ໃນເວລາດຽວກັນ, ສົມເດັດມະຫາບໍວອທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ກໍໄດ້ຢືນຢັນຄືນວ່າ ຈະສືບຕໍ່ຊຸກຍູ້ໃຫ້ພາກສ່ວນກ່ຽວຂ້ອງຂອງຕົນ ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ກໍຄືການເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງ ແລະ ຍາວນານ ໃຫ້ແຕກດອກອອກຜົນ, ຂຽວສົດງົດງາມ ແລະ ໝັ້ນຄົງຂະໜົງແກ່ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ກຳປູເຈຍ ແລະ ລາວ. ພົບປະນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ຮັດແໜ້ນສາຍພົວພັນມິດຕະພາບສາມຊາດອິນໂດຈີນ. ກອງປະຊຸມພົບປະສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ຈັດຂຶ້ນໃນວັນທີ 6 ກຸມພາ 2026 ທີ່ນະຄອນຫຼວງພະນົມເປັນ, ລາຊະອານາຈັກກຳປູເຈຍ, ໂດຍການເປັນປະທານຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ແລະ ສົມເດັດ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ການພົບປະໃນຄັ້ງນີ້ມີຂຶ້ນພາຍຫຼັງກອງປະຊຸມສຸດຍອດຜູ້ນຳສາມພັກການເມືອງຄັ້ງທີ 4 ລະຫວ່າງພັກປະຊາຊົນປະຕິວັດລາວ, ພັກຄອມມູນິດຫວຽດນາມ ແລະ ພັກປະຊາຊົນກຳປູເຈຍ, ຊຶ່ງເປັນກົນໄກການຮ່ວມມືຍຸດທະສາດອັນສຳຄັນຍິ່ງ ເພື່ອເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມູນເຊື້ອມາແຕ່ດົນນານຂອງສາມຊາດອິນໂດຈີນ. ໃນ ໃນໂອກາດດັ່ງກ່າວ, ສາມຝ່າຍໄດ້ຕີລາຄາສູງ ແລະ ມີຄວາມປີຕິຍິນດີ ທີ່ເຫັນວ່າສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສາມປະເທດ ໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ອັນພົ້ນເດັ່ນແມ່ນການຮ່ວມມືດ້ານການເມືອງ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບທີ່ມີຄວາມໃກ້ຊິດ, ສະໜິດສະໜົມ ແລະ ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ. ພ້ອມກັນນີ້, ສາມນາຍົກລັດຖະມົນຕີ ລາວ, ຫວຽດນາມ, ກຳປູເຈຍ ໄດ້ເຫັນດີເປັນເອກະພາບໃນການຜັນຂະຫຍາຍຜົນຂອງກອງປະຊຸມສຸດຍອດຜູ້ນຳສາມພັກ ດ້ວຍການຊີ້ນຳ ແລະ ຊຸກຍູ້ຂະແໜງການທີ່ກ່ຽວຂ້ອງຂອງຕົນ ຈັດຕັ້ງປະຕິບັດໃຫ້ເກີດຜົນເປັນຮູບປະທຳຢ່າງມີປະສິດທິຜົນສູງສຸດ, ເປັນຕົ້ນແມ່ນການຊຸກຍູ້ການເຊື່ອມໂຍງດ້ານພື້ນຖານໂຄງລ່າງ, ພະລັງງານ ແລະ ເສດຖະກິດ ດ້ວຍການເລັ່ງລັດການກໍ່ສ້າງ ແລະ ປັບປຸງເສັ້ນທາງຄົມມະນາຄົມຂົນສົ່ງ ແລະ ລະບົບໂລຈິສຕິກ ເພື່ອເຊື່ອມໂຍງສາມພື້ນຖານເສດຖະກິດເຂົ້າກັນ, ກໍຄືສ້າງເງື່ອນໄຂອຳນວຍຄວາມສະດວກ ແລະ ນະໂຍບາຍສົ່ງເສີມການຄ້າ, ການລົງທຶນ ແລະ ການທ່ອງທ່ຽວຮ່ວມກັນ, ໂດຍສະເພາະແມ່ນຢູ່ບັນດາແຂວງທີ່ມີຊາຍແດນຕິດຈອດກັນ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແລະ ກະຕຸກຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດຂອງພາກພື້ນ. ນອກຈາກນັ້ນ, ສາມຝ່າຍຍັງໄດ້ເຫັນດີທີ່ຈະສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ, ແລກປ່ຽນຂໍ້ມູນຂ່າວສານຢ່າງເປັນປົກກະຕິ, ສຶກສາອົບຮົມຊາວໜຸ່ມໃຫ້ຮັບຮູ້ ແລະ ຮັກສາມູນເຊື້ອຄວາມສາມັກຄີຂອງສາມພັກ ແລະ ສືບຕໍ່ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງສະເໝີຕົ້ນສະເໝີປາຍ ໃນຂອບການຮ່ວມມືພາກພື້ນ ແລະ ສາກົນ ທີ່ສາມປະເທດເປັນສະມາຊິກ ເພື່ອປົກປ້ອງຜົນປະໂຫຍດຮ່ວມກັນ ແລະ ເສີມສ້າງບົດບາດຂອງສາມປະເທດໃນເວທີໂລກ. ພ້ອມດຽວກັນນີ້, ທ່ານ ສອນໄຊ ສີພັນດອນ ກໍໄດ້ແຈ້ງໃຫ້ທີ່ປະຊຸມຊາບໂດຍຫຍໍ້ ກ່ຽວກັບສະພາບການພົວພັນຮ່ວມມືສອງຝ່າຍອັນພົ້ນເດັ່ນ ລະຫວ່າງ ສປປ ລາວ ແລະ ສສ ຫວຽດນາມ, ກໍຄືລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີທີ່ໄດ້ມີໂອກາດພົບປະກັບບັນດານາຍົກລັດຖະມົນຕີຫວຽດນາມ ແລະ ກຳປູເຈຍໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຂອບໃຈທ່ານ ສົມເດັດ ຮຸນ ມາແນດ ທີ່ໄດ້ໃຫ້ກຽດເປັນເຈົ້າພາບ ແລະ ອຳນວຍຄວາມສະດວກໃນການຈັດການພົບປະສາມນາຍົກລັດຖະມົນຕີໃນຄັ້ງນີ້, ພ້ອມທັງໄດ້ເຊື້ອເຊີນນາຍົກລັດຖະມົນຕີກຳປູເຈຍ ແລະ ຫວຽດນາມ ເຂົ້າຮ່ວມກອງປະຊຸມສາມນາຍົກລັດຖະມົນຕີລາວ-ຫວຽດນາມ-ກຳປູເຈຍຄັ້ງທີ 5 ຊຶ່ງຝ່າຍລາວຈະເປັນເຈົ້າພາບໃນປີ 2027. ຂ່າວ ກົມການຂ່າວ ກະຊວງການຕ່າງປະເທດ.